ລິບນີ້ຊິມາເວົ້າເລື່ອງລົດເກຍໂອໂຕ້ ສຳລັບຄົນທີ່ຂັບລົດເກຍໂອໂຕ້ເກັ່ງແລ້ວ ເປັນແລ້ວ ຊຳນານແລ້ວ ມາເຫັນຄລິບນີ້ກໍຈະຄິດວ່າເລື່ອງເທົ່ານີ້ກໍເອົາມາເວົ້າ ເລື່ອງເລັກໆນ້ອຍໆ ກະຈອກຫຼືແນວໃດ. ແຕ່ສຳລັບຄົນທີ່ຂັບລົດເກຍໂອໂຕ້ຍັງບໍ່ເປັນ ຍັງບໍ່ເຄີຍຂັບ ຄົນທີ່ຂັບລົດຍັງບໍ່ເປັນ ແລ້ວກະຄົນທີ່ຂັບລົດເກັ່ງ ແຕ່ເກັ່ງສະເພາະເກຍກະປຸກ ມາເຈີຄຳວ່າຊິໃຫ້ໄປຂັບລົດເກຍໂອໂຕ້ ແລ້ວຮ້ອງກາກແລ້ວ ໂອ້ຍ ຂ້ອຍບໍ່ເຄີຍຂັບຈັກເທື່ອ ງົງ ຂັບລົດມາເປັນ 10-20 ປີ ຂັບແຕ່ເກຍກະປຸກ. ເປັນຫຍັງຂ້ອຍຈັ່ງເວົ້າເລື່ອງນີ້? ເພາະວ່າມື້ນັ້ນຂ້ອຍນັ່ງກິນເຂົ້າປຽກຢູ່ ແລ້ວມີອ້າຍທີ່ຮູ້ຈັກກັນນີ້ແຫຼະ ລາວວ່າລາວເຮັດຂັບລົດຢູ່ຕອນນີ້ນະ ແຕ່ວ່າລາວຂັບລົດເກຍກະປຸກ ພໍຫົວໜ້າລາວຊື້ລົດເກຍໂອໂຕ້ ແລ້ວຈະເອົາລົດເກຍໂອໂຕ້ໃຫ້ລາວຂັບ ລາວວ່າ ໂອ້ ເຮັດຈັ່ງໃດຂ້ອຍຊິຂັບເປັນ ຂ້ອຍຊິບໍ່ໄດ້ອອກການຊ້ຳຫວາ ລາວວ່າ. ແລ້ວຂ້ອຍລະບອກລາວວ່າ ລົດເກຍໂອໂຕ້ມັນງ່າຍ ຖ້າຫາກວ່າເຈົ້າຂັບຄ່ອງແລ້ວ ຂັບເປັນແລ້ວ ແລ້ວເຈົ້າມາຮຽນຂັບເກຍໂອໂຕ້ ຖ້າເຈົ້າຂັບຄ່ອງເກຍໂອໂຕ້ ເຈົ້າຈະບໍ່ຢາກກັບໄປຂັບເກຍກະປຸກອີກເລີຍ ຂ້ອຍບອກລາວ. ລາວວ່າ ແມ່ນແທ້ຫວາ ມັນເປັນຈັ່ງໃດ? ຂ້ອຍລະບໍ່ຮູ້ເລື່ອງ ບໍ່ເຄີຍຂັບ ຂ້ອຍຢ້ານ ລາວວ່າ ລາວບໍ່ໝັ້ນໃຈ. ເພາະວ່າມັນຈະເປັນຈັ່ງຊີ້ ດຽວຈະເອົາໃຫ້ເບິ່ງເດີ. ລຸ້ນນີ້ມັນຈະເປັນເກຍໂອໂຕ້ ເປັນລຸ້ນທຳມະດາດອກ ບໍ່ທັອບ ມັນເປັນລົດເກຍໂຊໂລໂຕ້ ປີ 2021-22 ນີ້ແຫຼະ. ແລ້ວນີ້ ເວລາເຮົາຊິຈອດລົດເນາະ ເວລາເຮົາຈອດລົດແມ່ນໃສ່ຢູ່ຕົວ P ນີ້ ເວລາຈອດລົດໃສ່ຕົວ P ນີ້ ເວລາທີ່ເຮົາຊິຖອຍ ເຮົາດຶງມາໃສ່ຕົວ R ນີ້ ເຫັນບໍ່ນີ້ ດຶງມາໃສ່ຕົວ R ນີ້ ເວລາເຮົາຖອຍນີ້. ບາດນີ້ ອັນນີ້ຕົວ N ນີ້ມັນເປັນເກຍວ່າງ ດຽວເຮົາດຶງມາໃສ່ນີ້ເປັນເກຍວ່າງ. ເວລາເຮົາດຶງມາໃສ່ຕົວ D ນີ້ ມັນຈະເປັນເກຍ ດຶງມາໃສ່ບ່ອນນີ້ນີ້ ນີ້ ດຶງມາໃສ່ບ່ອນນີ້ ມັນຈະເປັນເກຍ D ກໍຄືເດີນໜ້າ. ແລ້ວຄັນສົມມຸດວ່າເຮົາດຶງໄປຊີ້ ມັນຈະເປັນເກຍສາມ ແລ້ວຄັນເຮົາດຶງລົງມານີ້ ມັນຈະເປັນເກຍສອງ ດຶງລົງມານີ້ເປັນເກຍໜຶ່ງ. ຖ້າເຮົາມາດຶງມາສອງບ່ອນນີ້ກັບດຶງມານີ້ ມັນຈະບໍ່ປ່ຽນເກຍໃຫ້ເຮົາ ແຕ່ຄັນເຮົາດຶງມາຈ້ຳນີ້ ມັນຈະເປັນຕົວ D ມັນຈະປ່ຽນ ມັນຈະປົດເກຍໂອໂຕ້ໃຫ້ເຮົາດ້ວຍການເຮົາເລັ່ງເຮົາຜ່ອນ. ເບຣກມືມັນກໍຄືກັນປົກກະຕິນີ້ ລຸ້ນບໍ່ທັອບນີ້ມັນກໍເລີຍແບບນີ້. ແລ້ວສ່ວນຄາດນີ້ ທຳມະດາມັນຈະມີຄາດຢູ່ນີ້ ແຕ່ມັນບໍ່ມີນີ້ນະ ລົດໂອໂຕ້ນະ ລົດໂອໂຕ້ບໍ່ມີ ມັນຈະມີຕັ້ງແຕ່ເບຣກ ແລ້ວກະຄັນເລັ່ງ ເຫັນບໍ່? ມີແຕ່ເບຣກກັບຄັນເລັ່ງ. ເວລາເຮົາຊິປ່ຽນເກຍ ເຮົາກໍຢຽບເບຣກ ແລ້ວກໍປ່ຽນ ເຫັນບໍ່ນີ້ເດີ ຢຽບເບຣກປັບ ດຽວ ມຶງຈະໄປມ້ຽນໃສ ຢຽບເບຣກປັບ ເຮົາສາມາດປ່ຽນໄດ້ ເຫັນບໍ່? ມັນຈະເປັນເກຍຖອຍ ເຮົາເບິ່ງຢູ່ໜ້າຈໍນີ້ ມັນຈະເປັນຕົວ R ຂຶ້ນມາ. ບາດນີ້ຄັນເຮົາໃສ່ຊິຈອດລົດຫັ້ນ ເຮົາດຶງມາໃສ່ຕົວ P ນີ້ ດຶງມາໃສ່ຕົວ P ມັນຈະເປັນຈັ່ງຊີ້. ບາດນີ້ຄັນເຮົາດຶງມາໃສ່ຕົວ R ແລ້ວມັນຈະປ່ຽນຢູ່ພີ້ນຳ ເຫັນບໍ່? ເຫັນບໍ່? ຢູ່ບ່ອນນີ້ ເຫັນບໍ່? ບາດນີ້ຄັນເຮົາຊິເດີນໜ້າ ເຫັນບໍ່? ເຮົາໃສ່ຕົວ D ນີ້ ມັນຢູ່ຈັ່ງຊີ້ນີ້ ເຫັນບໍ່? ຕົວ D ນີ້ ມັນຈະເປັນຕົວ D ໃຫ້ ແບບນີ້ນີ້ ເຮົາເດີນໜ້າໄດ້ເລີຍ. ເຮົາຈະຄ່ອຍປ່ອຍຄັນເລັ່ງ ປ່ອຍເບຣກ ແລ້ວກະມາຢຽບຄັນເລັ່ງ ເຫັນບໍ່? ປ່ອຍເບຣກ ແລ້ວກະໄປຢຽບຄັນເລັ່ງ. ດຽວຊິປົດກ່ອນ ດຽວມາຢຽບຄັນເລັ່ງ ຢຽບເບຣກ ອັນນີ້ປ່ອຍເບຣກ ມາຢຽບຄັນເລັ່ງ. ແຕ່ໂຕນີ້ນີ້ ຄົນທີ່ຂັບລົດເປັນແລ້ວບໍ່ຄ່ອຍໄດ້ແນະນຳຫຍັງຫຼາຍ ແຕ່ສຳຄັນຄືຄົນທີ່ຍັງຂັບລົດເກຍໂອໂຕ້ບໍ່ເປັນ ຈະງົງກັບການໃສ່ເກຍນີ້ ບໍ່ຮູ້ວ່າຊິໃສ່ຈັ່ງໃດ. ບາດນີ້ເອົາ ຕໍ່ໄປເນາະ ເປັນເກຍ D ເນາະ. ບາດນີ້ເປັນຫຍັງເຮົາຈຶ່ງໃສ່ເກຍສາມ? ຄັນເຮົາຢາກໃສ່ເກຍສາມຊີ້ ເວລາເຮົາຂຶ້ນຄ່ອຍ ເປັນຄ່ອຍສັ້ນໆ ລົດມັນຈະ ເວລາແຮງລົດມັນເບິດອີຫຼັງມັນຫັ້ນນະ ມັນຈະຜ່ອນມາເປັນເກຍໜຶ່ງ ກັບໄປກັບມາຢູ່ ລົດຈະເປັນ ອື ອັນນີ້ແມ່ນລົດທາງຊັນອີ່ຫຼີເດີ. ແຕ່ຄັນທາງບໍ່ຊັນອີ່ຫຼີກໍເຊັດຕົວ D ໄປເລີຍກໍໄດ້. ສ່ວນຫຼາຍເສັ້ນທາງທາງເໜືອມັກເປັນ ຫຼືວ່າໄປເຂື່ອນໄປຫຍັງຫຍັງ ໃສ່ຕົວ D ເລກ 3 ແບບນີ້ນີ້ນະ ຫຼືວ່າບາງຄົນຢາກແຊງແບບໃສ່ເລກດຽວແຊງ ກໍດຶງມາໃສ່ຕົວ D ນີ້ ຕົວ 3 ນີ້ ອັນນີ້ມັນຕົວ D ອັນນີ້ມັນເລກ 3. ຄັນດຶງມາໃສ່ເລກ 3 ນີ້ ເກຍມັນຈະບໍ່ປ່ຽນ ມັນຈະທັງແນວເລີຍ. ແລ້ວລະ ຄັນຍັງບໍ່ພໍໃຈນີ້ ເຮົາສາມາດດຶງລົງມານີ້ ເຫັນບໍ່? ອັນນີ້ແມ່ນເລກ 3 ເບິ່ງເດີ ເລກ 3. ບາດນີ້ເຮົາດຶງລົງມາເປັນເລກ 2 ຈໍພີ້ເຮົາກໍຈະປ່ຽນໃຫ້ ບາດນີ້ມັນກໍຈະປ່ຽນໃຫ້ ແລ້ວດຶງໄປເບື້ອງຂວາໜ້ອຍໜຶ່ງ ດຶງລົງມາ ມັນຈະເປັນເລກ 1 ເຫັນບໍ່? ທາງນີ້ມັນກໍຈະປ່ຽນໃຫ້ ອັນນີ້ບືນໜັກໆນີ້ນະ ເຫັນບໍ່? ບາດນີ້ວ່າມັນປົກກະຕິແລ້ວມັນຈະຢູ່ຕົວ D ນີ້ເນາະ ເຫັນບໍ່? ປົກກະຕິມັນຈະຢູ່ຕົວ D ນີ້ເວລາເຮົາຂີ່. ບາດນີ້ເຮົາໄປຈອດໄຟແດງ ມັນລົດທີ່ບໍ່ແມ່ນລຸ້ນທັອບ ມັນຈະບໍ່ມີປຸ່ມກົດເວລາຈອດໄຟແດງໃຫ້ ບໍ່ມີໂຕອອໂຕ້ໂຮດ ມັນຈະເປັນແບບນີ້ ເຮົາກໍຕົບໄປໃສ່ຕົວ N ນີ້ ເວລາເຮົາຈອດໄຟແດງ. ເວລາຈອດໄຟແດງ ເຮົາຕົບໄປໃສ່ຕົວ N ນີ້ ເວລາເຮົາຊິອອກລົດ ເຮົາກໍຕົບມາໃສ່ຕົວ D ນີ້ງ່າຍໆ ໂດຍທີ່ຕີນຢຽບເບຣກໄວ້ຕະຫຼອດ ເວລາເຮົາປ່ຽນເກຍນະ ເຫັນບໍ່? ເວລາເຮົາປ່ຽນໃສ່ຕົວ N ໃສ່ຕົວ D ນີ້ ຕີນຢູ່ ຢຽບເບຣກໄວ້ຕະຫຼອດ. ແຕ່ຄັນເຮົາບໍ່ຢຽບເບຣກແລ້ວປ່ຽນໄດ້ແຕ່ສອງອັນນີ້ແຫຼະ ຕົວ N ນີ້ວ່າງ ຕົວ D ນີ້. ແຕ່ຄັນສົມມຸດວ່າບາດນີ້ເຮົາຢາກຖອຍ ບາດນີ້ເຮົາກໍຢຽບເບຣກອີກ ແລ້ວເຮົາກໍດຶງໄປໃສ່ ເຫັນບໍ່? ມັນເປັນເກຍຖອຍໃຫ້ ເຫັນບໍ່? ກ້ອງມັນກໍຈະເປີດໃຫ້ ເຫັນບໍ່? ແລ້ວມັນກໍເປັນຕົວ R ທາງນີ້ນະ ເຫັນບໍ່? ເວລາ ເຫັນບໍ່? ຕົວ P ເຫັນບໍ່? ຕົວ P ນີ້ໝາຍເຖິງຈອດລົດ ບ້ານເຮົາຈອດລົດນະ. ຕົວນີ້ນີ້ແມ່ນອະທິບາຍເກຍ ແຕ່ໃຫ້ເຂົ້າໃຈວ່າສັນຍະລັກນີ້ຄືກັນເດີ ກໍຄື P ແປວ່າຈອດລົດ R ແປວ່າຖອຍ N ແປວ່າວ່າງ D ແປວ່າເດີນໜ້າ ແລະ ໜຶ່ງ ສອງ ສາມ ມັນຈະມີໃຫ້ ແຕ່ແຕ່ລະລຸ້ນບໍ່ຄືກັນ ລົດອອໂຕ້ນະ ແຕ່ລະລຸ້ນບໍ່ຄືກັນ ມັນຈະມີດຶງໄປທາງນີ້ ທາງນີ້ ແລ້ວແຕ່ຂຶ້ນກັບລົດລຸ້ນນັ້ນ. ແຕ່ໃຫ້ສະຫຼຸບວ່າ ຖ້າເຮົາເບິ່ງເຄີຍໃຊ້ແລ້ວມັນງ່າຍ ໃຫ້ເຂົ້າໃຈໂຕນີ້ ໂຕອັກສອນນີ້ ໃຫ້ເຂົ້າໃຈໂຕອັກສອນນີ້ ແລ້ວກໍຕົວເລກນີ້ ແລ້ວເຮົາຈະຮູ້ໃຊ້. ອັນນີ້ແມ່ນລົດເກຍອອໂຕ້ທີ່ສຳຄັນ ຫຼາຍຄົນຍັງກັງວົນ ເມຍຂ້ອຍເອງກໍເຄີຍກັງວົນ. ຂ້ອຍວ່າດຽວນີ້ເຈົ້າຂັບລົດເກຍກະປຸກນີ້ນະ ເປັນແບບວ່າຊຳນານແລ້ວ ຂ້ອຍຊຳນານແລ້ວລະຂັບລົດເກຍກະປຸກ ແຕ່ວ່າຕອນນັ້ນຊິຂັບລົດເກຍອອໂຕ້ ແລ້ວລະລາວກັງວົນ ລາວວ່າຂັບລົດເກຍອອໂຕ້ ຂ້ອຍບໍ່ເຄີຍຂັບ ມາສອນຂ້ອຍແດ່ ຫຍັງກໍຕ່າງໆນານາ ເລີຍໄປສອນລາວ ລາວສອນລາວບໍ່ພໍ 30 ນາທີ ລາວເຂົ້າໃຈວິທີໃຊ້ເລກນີ້ນະ ແລ້ວລະລາວໄປເດີນ ແລ້ວກໍຮູ້ຈັກວິທີປົດ ວິທີໃຊ້ ວິທີການນຳໃຊ້ 30 ນາທີເທົ່ານັ້ນ ໄປໄດ້ເລີຍ ຄ່ອງເລີຍ. ແຕ່ຈະຄ່ອງລະອຽດກໍຍັງບໍ່ຄ່ອງດອກ ເພາະວ່າມັນຕ້ອງປະສາດສະໝອງ ມັນຕ້ອງຈື່. ແຕ່ວ່າການຂັບລົດ ຄົນຫັ້ນຂັບລົດເປັນຢູ່ແລ້ວ ຂັບເກຍກະປຸກເກັ່ງຢູ່ແລ້ວ ແລ້ວປ່ຽນມາຂັບເກຍອອໂຕ້ ກັງວົນແຕ່ຕອນທຳອິດຊື່ໆ. ສະນັ້ນ ຜູ້ໃດທີ່ຂັບລົດເກຍກະປຸກເປັນແລ້ວ ແລ້ວຈະມາປ່ຽນຂັບລົດເກຍອອໂຕ້ ບໍ່ຕ້ອງຢ້ານ ບໍ່ຕ້ອງກັງວົນ. ເຈົ້າຮຽນຮູ້ບໍ່ເກີນ 30 ນາທີ ເຈົ້າຄ່ອງເລີຍ ເພາະວ່າປົກກະຕິເຈົ້າຂັບລົດເກັ່ງຢູ່ແລ້ວ. ຍົກເວັ້ນແຕ່ວ່າຄົນທີ່ຍັງຂັບລົດບໍ່ເປັນ ຕ້ອງໄປຮຽນຂັບຢູ່ໂຮງຮຽນທີ່ເພິ່ນສອນກ່ອນ ແລ້ວເພາະວ່າເພິ່ນສອນຢູ່ ເພິ່ນຈະສອນຂັບເກຍກະປຸກເດ້. ຫຼັງຈາກທີ່ຂັບເກຍກະປຸກເປັນແລ້ວ ຈະຄ່ອຍມາຮຽນຮູ້ຂັບເກຍອອໂຕ້ ຈະເກັ່ງໄປໃນໂຕເລີຍ ງ່າຍໆ. ກ່ອນອື່ນຄືໃຈເຮົາບໍ່ຕ້ອງກັງວົນ ແລ້ວເຮົາຈະເຮັດໄດ້. ເອົາ ເຈີກັນຄລິບໜ້າ. ນິນ ສຽງພອນ ລົດເຊົ່າ ຕິດຕາມໄວ້ເດີ.